ຢາພື້ນເມືອງລາວພວມໄດ້ຮັບຄວາມນິຍົມຈາກສັງຄົມຢ່າງກວ້າງຂວາງໃນປັດຈຸບັນ, ໂດຍສະເພາະຢາປິ່ນປົວໄຂ້ຫຼັງ ນິວ ທີ່ຄິດຄົ້ນ ແລະ ຜະລິດຈາກໝໍຢາໄວໜຸ່ມ ໃນຊື່ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ. ເມື່ອເວົ້າເຖິງຢາພື້ນເມືອງລາວ ແມ່ນເປັນຢາທີ່ຖືກສືບທອດມາແຕ່ລຸ້ນປູ່ລຸ້ນຍ່າຕາຍາຍ ແຕ່ບັນພະບຸລຸດ ຈາກການໃຊ້ປິ່ນປົວຄົນໃນຄອບຄົວ, ຊຸມຊົນ ແລະ ພາຍໃນບ້ານຂອງປະຊາຊົນໃນເມື່ອກ່ອນ, ຈົນຖືກແຜ່ຂະຫຍາຍອອກສູ່ສັງຄົມວົງກວ້າງ, ຈົນກາຍມາເປັນຜະລິດຕະພັນຢາພື້ນເມືອງຢ່າງຈິງຈັງໃນປັດຈຸບັນ. ແມ່ນມີຫຼາກຫຼາຍຜະລິດຕະພັນ ແລະ ມີໝໍຢາຈາກຫຼາກຫຼາຍຂົງເຂດ ແຕ່ເໜືອຮອດໃຕ້ ທີ່ສືບທອດຕາມຕຳລາ ແລະ ພ້ອມພຽງກັນຮັກສາສູດຢາພື້ນເມືອງໄວ້. ໃນນັ້ນກໍແມ່ນຢາພື້ນເມືອງລາວພາກໃຕ້, ເຊິ່ງເປັນຜະລິດຕະພັນຢາພື້ນເມືອງຊະນິດໜຶ່ງ ທີ່ໄດ້ຮັບການອະນຸລັກຮັກສາ ແລະ ສືບທອດຈົນມາເຖິງລູກຫຼານ ໄດ້ຜະລິດອອກມາຈຳໜ່າຍ ປິ່ນປົວປະຊາຊົນໃນສັງຄົມຈົນເຖິງປັດຈຸບັນ. ໜຶ່ງໃນນັ້ນກໍແມ່ນທ່ານ ຄຳພາ ຫຼ້າບຸນຫຼາຍ ໝໍຢາພື້ນເມືອງໄວໜຸ່ມ ທີ່ຜະລິດຢາພື້ນເມືອງພາຍໃຕ້ຊື່ ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ, ເຊິ່ງເພິ່ນໄດ້ໃຫ້ສຳພາດວ່າ ຢາພື້ນເມືອງຂອງເພິ່ນແມ່ນໄດ້ແຍກອອກມາຈາກຜະລິດຕະພັນຢາພື້ນເມືອງພາກໃຕ້ ທີ່ຮ່ວມເຮັດກັບໝູ່ເພື່ອນ, ເນື່ອງມາຈາກຄວາມມັກຮັກ ແລະ ເຄີຍບວດຮຽນສຶກສາຢາພື້ນເມືອງຕາມຕຳລາ, ຈຶ່ງເຮັດໃຫ້ສົນໃຈຢາກຈະເປັນໝໍຢາພື້ນເມືອງ ທີ່ນຳເອົາວັດຖຸດິບ ກໍຄືທຳມະຊາດທີ່ລາວເຮົາມີ ມາຕໍ່ຍອດກາຍເປັນຢາພື້ນເມືອງປິ່ນປົວຄົນລາວເຮົາເອງ. ປັດຈຸບັນແມ່ນຜະລິດຢາປິ່ນປົວພະຍາດຫຼາຍຊະນິດ, ແຕ່ທີ່ໄດ້ຮັບຄວາມນິຍົມ ແລະ ຕອບໂຈດສັງຄົມຫຼາຍກວ່າໝູ່ ແມ່ນຢາພື້ນເມືອງປິ່ນປົວໄຂ້ຫຼັງ ແລະ ນິວ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳພາ ຫຼ້າບຸນຫຼາຍເນາະ, ເປັນເຈົ້າຂອງຜະລິດຕະພັນຢາພື້ນເມືອງລາວພາກໃຕ້ ກາພູເຂົາຄຳເນາະ. ເຊິ່ງເລີ່ມແລກ ທີ່ໄປທີ່ມາຂອງຢາພູເຂົາຄຳນີ້ແມ່ນ ແຕ່ກ່ອນລະແມ່ນເຮົາມັກຮັກໃນຢາພື້ນເມືອງຢູ່ແລ້ວເນາະ, ແລະກະຈຶ່ງໄດ້ມີໂອກາດເຂົ້າໄປບວດເນາະ, ໄປບວດແລ້ວກະໄດ້ໄປສຶກສານຳຄູບາອາຈານທີ່ເພິ່ນເກັ່ງກ່ຽວກັບຢາພື້ນເມືອງຢູ່ແລ້ວເນາະ. ພໍດີເຮົາຮຽນຈົບເນາະ, ຮຽນຈົບແລ້ວເຮົາກະໄດ້ມາຜັນຂະຫຍາຍເນາະ, ມາຜັນຂະຫຍາຍເຮັດພື້ນເມືອງພາກໃຕ້ ອາຈານ ສີວິໄຊ ຫັ້ນເນາະ, ເພາະວ່າເຮົາກະໄດ້ເຊີນເພິ່ນມາເປັນພຣີເຊັນເຕີໃຫ້ໃນແບຣນເຮົາຫັ້ນເນາະ. ແຕ່ເນື່ອງວ່າເພິ່ນໄດ້ເຂົ້າບວດນຳພະພຸດທະສາສະໜາເນາະ, ເນື່ອງວ່າມັນຫຍຸ້ງຍາກຫຼາຍຢ່າງເນາະ, ກະເລີຍວ່າເຮົາກະໄດ້ຍຸບແບຣນໂຕນັ້ນໄປເນາະ, ກະຈຶ່ງໄດ້ສ້າງໂຕນີ້ ແບຣນພູເຂົາຄຳຂຶ້ນມາ, ຈຶ່ງວ່າເກີດມີຢາພື້ນເມືອງລາວພາກໃຕ້ ກາພູເຂົາຄຳນີ້ເນາະ. ປັດຈຸບັນນີ້ເຮົາໄດ້ພັດທະນາຜັນຂະຫຍາຍມາແມ່ນມີ 16 ຊະນິດເນາະ. ໃນຫັ້ນມັນຈະມີທັງປົວໄຂ້ຫຼັງ, ສະກັດໜິວເນາະ, ແລ້ວກະຢາດີກະເພາະເນາະ, ປົວປອດ, ແລ້ວກະຫົວໃຈ, ແລ້ວກະປົວໄທຣອຍເນາະ, ແລ້ວກະອື່ນໆຫຼາຍໆຢ່າງເນາະ ທີ່ເຮົາຜະລິດ. ຍ້ອນວ່າຄວາມຕ້ອງການຂອງລູກຄ້າເນາະ, ທາງສັງຄົມ ແຕ່ມັນຕອບໂຈດທີ່ເຮົາຜະລິດອອກມາ ແລະເຮົາຈຳໜ່າຍເນາະ, ຈຳໜ່າຍແລ້ວມັນມີຄວາມຕອບໂຈດທີ່ລູກຄ້າເອົາໄປກິນ ແລ້ວຖືວ່າມັນຖືກມັນດີເນາະ, ແລ້ວເພິ່ນກໍມາຊື້ຊ້ຳເລື້ອຍໆຫັ້ນນະ, ແລ້ວເຮົາກໍຈຶ່ງໄດ້ເຮັດອອກມາເລື້ອຍໆເຈົ້າ. ໂຕນີ້ແມ່ນເຮົາຈະເອົາທາງໃຕ້ ແລະ ທາງເໜືອ, ທາງແຂວງວຽງຈັນແດ່, ທາງໃຕ້ແດ່, ຫຼັກໆແລ້ວແມ່ນທາງໃຕ້ເນາະ ທີ່ເຮົາສ້າງຂຶ້ນມາເນາະ, ເພາະວ່າໂຕນີ້ແມ່ນເຮົາຈະໃຫ້ທາງປະຊາຊົນເປັນຜູ້ຫາໃຫ້ເຮົາເນາະ. ໂອ້ ໂຕນີ້ແມ່ນເຮົາສຶກສາ ແລ້ວກໍຊອກນຳຕຳລາທີ່ເຮົາຮຽນມານຳຄູບາອາຈານຫັ້ນເນາະເຈົ້າ. ແມ່ນ ແຕ່ວ່າໂຕຄືຢານີ້ແມ່ນເຮົາຈະບອກປະຊາຊົນວ່າ ຫາພືດແບບນີ້ແບບນີ້ໃຫ້ເຮົາແດ່. ປັດຈຸບັນນີ້ຜົນຕອບຮັບຖືວ່າດີຫຼາຍເນາະ, ເພາະວ່າເຮົາກໍຂາຍມາໄລຍະໜຶ່ງແລ້ວເນາະ, ຖືວ່າຜົນຕອບຮັບນີ້ລູກຄ້າກໍຊື້ຫຼາຍເນາະ ແລະ ຄວາມຕ້ອງການນີ້ກໍຫຼາຍເຈົ້າ. ຄືປັດຈຸບັນນີ້ເຮົາກໍໄດ້ຂະຫຍາຍທຸລະກິດ ອັນນັ້ນ ຕົວແທນຈຳໜ່າຍຖືວ່າທົ່ວປະເທດເນາະເຈົ້າເນາະ. ເຈົ້າ ແມ່ນແຫຼະ, ຄືປັດຈຸບັນນີ້ສັງຄົມໃຫ້ຄວາມສົນໃຈພື້ນເມືອງນີ້ຖືວ່າຫຼາຍເນາະ ໃນປັດຈຸບັນນີ້. ສຳລັບພື້ນເມືອງອັນຂອງເຮົາເນາະ, ຖ້າວ່າລູກຄ້າອັນດັບໜຶ່ງທີ່ເຂົາຄິດເຖິງເລີຍກໍຄືສະກັດໜິວ ແລະກະປົວໄທຣອຍ ຫົວໃຈເຈົ້າ, ໃນສາມຢ່າງນີ້ຖືວ່າເດັ່ນກວ່າໝູ່ຂອງເຮົາເນາະ. ແມ່ນເຮົາເຮັດສົ່ງສະເພາະພາຍໃນເຈົ້າ, ຍັງບໍ່ທັນຕີອອກຕ່າງປະເທດເທື່ອເຈົ້າ. ສຳລັບລູກຄ້າທີ່ວ່າສົນໃຈເນາະ, ສາມາດຕິດຕໍ່ທາງຕົວແທນຈຳໜ່າຍເຮົາທົ່ວປະເທດເນາະ ແລະ ຫຼື ໂທເຂົ້າມາເບີຂ້າພະເຈົ້າກໍໄດ້ເນາະ, 22497898 ເນາະເຈົ້າ. ສຳລັບຢາພື້ນເມືອງລາວພາກໃຕ້ ກາພູເຂົາຄຳ ຖືວ່າເປັນຢາພື້ນເມືອງລາວຊະນິດໜຶ່ງທີ່ຄວນສົ່ງເສີມ ແລະ ພັດທະນາຕໍ່ຍອດ ໃຫ້ມີການຄົ້ນຄິດຫຼາກຫຼາຍຜະລິດຕະພັນຂຶ້ນຕື່ມ. ເຖິງແມ່ນວ່າຈະເປັນໝໍຢາໄວໜຸ່ມ, ແຕ່ມີຄວາມຕັ້ງໃຈ ປັດຈຸບັນມີໂຮງງານຜະລິດທີ່ຖືກຕ້ອງ, ມີທີມງານຈຳນວນຫຼາຍ, ລວມໄປເຖິງມີສາຂາຈຳໜ່າຍຢູ່ແຕ່ລະແຂວງ ແລະ ທີ່ສຳຄັນ ແມ່ນຢູ່ພາຍໃຕ້ການຄຸ້ມຄອງຂອງສະມາຄົມອະນຸລັກຢາພື້ນເມືອງລາວ ຂອງກະຊວງສາທາລະນະສຸກ. ຖ້າຫາກປະຊາຊົນທ່ານໃດສົນໃຈຢາກຈະໄດ້ຢາພື້ນເມືອງຂອງເພິ່ນໄປທົດລອງກິນ ກໍສາມາດເຂົ້າໄປເບິ່ງໄດ້ຕາມເພຈເຟສບຸກ ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ.